ບລົ້ມ ພາກັນໄປໂຮງໝໍ. ໂອ້ ບ່າວນິວລົງມືເອງເລີຍເນາະນີ້ ຫອມນີ້. ໂດຍ. ຊອຍແບບໃດ? ໂອ້ ກໍຊອຍແບບຊອຍເຮີ້ຍ ເນາະ ມີແຕ່ຢາກຂຶ້ນສຽງເຫັນວ່າກະ ອ້າຍກໍແລ້ວພີ່ນ້ອງ. ໂອ້ ອ້າວ ນິວ ຍອມຂ້ອຍ ນິວເຕີຍໃສ່ກັນ ເຕີຍໃສ່ແລ້ວ ແລ້ວ ຄັນຢູ່ນຳກັນນີ້ພາພື້ນພີ່ນ້ອງເອີຍເນາະ. ເນື້ອໝູ ໃສ່ແລ້ວແນ່ ເອົານີ້ເອົາ ເອີ ເອົາ ເອົາກະຖາມເດ້ວ່າຊອຍແບບໃດ ກະຖາມຂ້ອຍຫັ້ນນະ ບໍ່ຢາກເວົ້າດັງ. ອາກາດເນາະ ໝູ່ຍັງຄຸຍກັບສາວເບວຢູ່ກະ. ເອີ ຈັ່ງໃດຊອຍບໍ່ໄດ້ແກະ ໂອ້ ຊອຍນັ້ນນະ ບໍ່ໄດ້ຫຼິ້ນນ້ຳຊ້ຳ ນ້ຳຖ້ວມເບິດ ມັນກໍຫຼາຍໝ່ອງໜຶ່ງ. ນ້ຳຖ້ວມ ນ້ຳຖ້ວມ. ແມ່ນ ນ້ອງໂບໄປໃສຊ້ຳ ເຫັນບໍ່? ຢູ່ເຮືອນ. ເຫັນແຕ່ໃບເຕີຍໄວ້ ຈັກໜ້ອຍໄປຫານ້ອງໂບກ່ອນ. ເຮັດຍຳວຸ້ນເສັ້ນເນາະ ແລ້ວກໍຕົ້ມຈືດ ປີ້ງໄກ່ ບາບີ ພີ່ນ້ອງ. ແລ້ວກໍມີປູ ຜົງກະຫຼີ່ ປູນາ ຖ້ວຍໜຶ່ງ. ເຮັດຫຼາຍເມນູແທ້ ມື້ອື່ນເດ້ຊະ? ມື້ອື່ນຍັງບໍ່ຮູ້ເດ້ວ່າຊິເຮັດຫຍັງສູ່ເພິ່ນກິນ. ໄປພີ່ນ້ອງ ທຳອະໄລຈ໊ະ? ສະບາຍດີເດີ. ສະບາຍດີ ສະບາຍດີ ແລ້ວກໍເຮັດຍຳວຸ້ນເສັ້ນ ເຮັດຍຳວຸ້ນເສັ້ນນຳ ປີ້ງໄກ່ນຳ ປີ້ງໄກ່ບ່າວບີຊື້ມາ. ເອີ ຍັງບໍ່ແລ້ວ ຍັງບໍ່ແລ້ວບໍ່? ຈັກໜ້ອຍ ຍັງຈັກໜ້ອຍເນາະ. ຈະຕົ້ມຈືດຖ້າບ່າວນິວຫວາ? ບ່າວນິວ ໂອ້ ເຈັບກະເພາະ. ໂອ້ ເພິ່ນເປັນກະເພາະພີ່ນ້ອງເອີຍ. ເພາະບ່າວນິວເພິ່ນກິນຫຍັງກໍບໍ່ໄດ້ແລ້ວ ວ່າງ່າຍໆ ພວກເຜັດ ພວກສົ້ມຫຍັງບໍ່ໄດ້ເລີຍ ເພາະວ່າເພິ່ນເປັນກົດໄຫຼຍ້ອນພີ່ນ້ອງເອີຍ ຕ້ອງກິນຂອງອ່ອນໆ. ເອົາ ກາບທັກທາຍສະບາຍດີເດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະພີ່ນ້ອງ. ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງເບວ Channel ອີກແລ້ວພີ່ນ້ອງເອີຍ. ເອົາ ມື້ນີ້ກະຫາກະຮອດເຮືອນຫວ່າງ 4 ຫາ 5 ໂມງແລງແຫຼະພີ່ນ້ອງເອີຍ ມາແຕ່ທ່າແຂກພີ່ນ້ອງ. ໄປກໍນ້ອງມາແຕ່ເວັນແດ່ ອອກມາຊ່ວງປະມານ 3 ໂມງກວ່ານີ້ບໍ ປະມານນີ້ແຫຼະພີ່ນ້ອງເອີຍ. ມາເຮືອນພໍດີແມ່ເຮັດກິນພໍດີ ສະເບວຫາກະອາບນ້ຳແຕ່ງໂຕແລ້ວ ພ້ອມໃສ່ຊຸດນອນນອນແລ້ວ. ມ່ວນບໍ່ໄປທ່ຽວ? ມ່ວນຢູ່ ໄປແຕ່ວ່າບໍ່ໄດ້ຫຼິ້ນນ້ຳຊ້ຳ ນ້ຳຖ້ວມເບິດ ມັນກໍຫຼາຍໝ່ອງໜຶ່ງ. ນ້ຳຖ້ວມ ນ້ຳຖ້ວມ. ແມ່ນ ນ້ອງໂບໄປໃສຊ້ຳ ເຫັນບໍ່? ຢູ່ເຮືອນ. ເຫັນແຕ່ໃບເຕີຍໄວ້ ຈັກໜ້ອຍໄປຫານ້ອງໂບກ່ອນ. ເຮັດຍຳວຸ້ນເສັ້ນເນາະ ແລ້ວກໍຕົ້ມຈືດ ປີ້ງໄກ່ ບາບີ ພີ່ນ້ອງ. ແລ້ວກໍມີປູ ຜົງກະຫຼີ່ ປູນາ ຖ້ວຍໜຶ່ງ. ເຮັດຫຼາຍເມນູແທ້ ມື້ອື່ນເດ້ຊະ? ມື້ອື່ນຍັງບໍ່ຮູ້ເດ້ວ່າຊິເຮັດຫຍັງສູ່ເພິ່ນກິນ. ຂະໜາດນີ້ກໍຍັງເຮັດຫຼາຍເດ້ພີ່ນ້ອງເອີຍ. ມື້ອື່ນຈະເຮັດຫຍັງກິນໃຫ້ອັນຜູ້ເພິ່ນມາຍໍເສົາຊ່ວຍພີ່ນ້ອງເອີຍ. ມີຈັກຄົນແມ່ ຮູ້ຢູ່ບໍ່? ປະມານສີ່ຫ້າຄົນນີ້ເດ້. ຊ່ອຍກັນຄົນໃນບ້ານນີ້ແຫຼະພີ່ນ້ອງເອີຍ ຍໍເສົານຳກັນ. ຈັກໜ້ອຍສະເບວຈຶ່ງຊິອອກ ພາ FC ອອກໄປເບິ່ງໝ່ອງທີ່ເພິ່ນຂຸດເສົາແລ້ວແຫຼະພີ່ນ້ອງເອີຍ. ເຫັນແວບໆ ສະເບວອັນຂີ່ລົດມາ ກໍບໍ່ໄດ້ໃສ່ດອກ ມີແຕ່ວ່າແມ່ເຮັດກິນຖ້າ. ມື້ນີ້ພັກວຽກແລ້ວເນາະ ມື້ນີ້ເນາະ ວັນອາທິດ. ສະບາຍດີເດີແມ່ນ້ຳຄິງ ຫາກໍມາແຕ່ວຽກບໍ່ ຫຼືວ່າພັກກັນ? ພັກຈ້າ ວັນອາທິດຈ້າ. ເອີ ໄປຊະ ອາບນ້ຳພັກຜ່ອນບັດນີ້. ເຮັດຢູ່ເຮັດກິນຖ້າທີມງານພີ່ນ້ອງເອີຍ. ຄືໄດ້ຍິນວ່າອັນ ຍັງຊິມີຄົນມາຢູ່ພີ່ນ້ອງເອີຍ. ຫວ່າງກີ້ນີ້ເຫັນບ່າວນິວເພິ່ນມາແລ້ວ ແລ້ວເພິ່ນອອກໄປນອກອີກ ເພິ່ນວ່າຈະມີວຽກເພິ່ນພີ່ນ້ອງເອີຍ. ໄປກັບບ່າວເມກ ບໍ່ ບໍ່ ບ່າວເມກຖ້າຢູ່ນີ້ ບ່າວນິວໄປຜູ້ດຽວ. ເບິ່ງເດີ ດຽວໄປຫານ້ອງໂບມາຊ່ອຍເຮັດກິນກ່ອນເດີ ຈັກເພິ່ນຢູ່ໃສພີ່ນ້ອງເອີຍ. ບາງຢ່າງໄປຫາທາງນ້ອງໂບກ່ອນກັບນ້ອງໃບເຕີຍ. ໂອ້ຍ ສະເບວປວດມີແຂງດີກັບແຂນບັດນີ້ ຈັກຊິເຊົາມື້ໃດພີ່ນ້ອງເອີຍ. ນອນຄັກແທ້ນະ. ສະບາຍດີເດີ. ຫົວຫຍຸ້ງແທ້ນະ. ນອນ ນອນ. ເມື່ອຍແຮງບໍ່? ກໍນອນເມື່ອຍ. ທຳມະດາເນາະ. ເອີ ມາລ້າງລົດເຊີຍ ມາລ້າງລົດເຊີຍ. ລົດເປື້ອນແຮງພີ່ນ້ອງເອີຍ. ລຸຍ ມັນກໍບໍ່ໄດ້ລຸຍຂະໜາດນັ້ນ ແຕ່ວ່າແບບຂີ້ຝຸ່ນ. ບໍ່ແມ່ນຫຍັງເກາະ ອຸ້ຍ ຈະເບິ່ງຈະແນມເບິ່ງຂ້ອຍດູ ບໍ່ແມ່ນຫຍັງເກາະ ກົບກິນເດືອນບໍ? ຄິດເອງ ທາງຫຼັງນະ. ແມ່ນບໍ່ ແມ່ນບໍ່? ສະເບິງ ສະເບິງ ຂໍຊູມເດີພີ່ນ້ອງເດີ. ຄ້າຍກົບກິນເດືອນແຮງເລີຍ ຫຼືວ່າເປັນນຳພະຈັນສ່ຽວ? ມາແລ້ວ. ໂອ້ ງາມອີ່ຫຼີນີ້. ຍັງຊູມຍັງເກັ່ງກະໂດດແທ້. ນຶກວ່າກົບກິນເດືອນບໍ່? ເບິ່ງ ລອງເບິ່ງນຳຂ້ອຍນີ້. ໂອ້ຍ ມັນເມື່ອຍແລ້ວ ມັນຢາກຫຼັບຕາແລ້ວ. ຢາກຫຼັບຕາແລ້ວເນາະ. ນີ້ ມາແຕ່ໃສ? ມາແຕ່ເຮືອນ. ມາແຕ່ເຮືອນ. ເດີ ຊິມາເປັນເຊຟກະທະຢາງໃຫ້ມັນເບິ່ງ. ເຊຟກະທະຢາງ. ແບບໃດເດ້ ເຊຟກະທະຢາງ? ເຫັນແຕ່ກະທະເຫຼັກ. ມັນບໍ່ເປື່ອຍບໍ່ກະທະຢາງເຈົ້າ? ບໍ່ມີເປື່ອຍ. ບໍ່ມີເປື່ອຍ ຄັກແທ້ນະ. ນ້ອງໂບ ນ້ອງໂບ ມາພີ້ໄວ. ນ້ອງສາວ ເປັນໄດຄືວ່າ ຮະ ໂທລະສັບງໍ ໂທລະສັບແງໄປ. ຂ້ອຍລົ້ມ. ເອົາບໍ່ມາ. ໂດຍ. ອັນນີ້ ອັນໃດເດ້? ໄດ້ອັນຜັກກະຫຼ່ຳມາ. ໄປເຮັດກິນຊ່ອຍແມ່ໄປ. ໄປ ໄປເຮັດກິນ. ແມ່. ເອົາ ລາວເຮັດແລ້ວ. ແມ່ນ ລາວເຮັດແລ້ວ. ອ້າວ ຂ້ອຍຊິຖ່າຍຄລິບ. ບໍ່ແມ່ນ ລາວເຮັດຕ່າງຫາກ. ລາວກໍເຮັດຂອງກິນໃຫ້ເຈົ້າຕ່າງຫາກອີກ. ບໍ່ ມີຕ່າງຫາກອີກ. ແມ່ນ ມີຕ່າງຫາກອີກໄດ໋. ໄປເບິ່ງມາ. ໃສ່ຂາກ້ອງ ດຽວໃສ່ຂາກ້ອງນະ ຍ່າງໄປຖ້າ. ສະບາຍດີເດີນ້ອງໃບເຕີຍ. ຊຸດຂຽວອີກແລ້ວເນາະ ຊຸດຂຽວນີ້. ຍ່າງໄປຖ້າເດີ ຍ່າງໄປຖ້າເດີ. ໄປພີ່ນ້ອງ ຍ່າງໄປຫາທາງນ້ອງໆເພິ່ນກ່ອນ ໃຫ້ໄປຊ່ອຍແມ່ສາວເບວຫັ້ນແຫຼະພີ່ນ້ອງ. ເຫັນເພິ່ນເຮັດດຽວ ນ້ອງໂບມາ ບ່າວນິວກໍມາແຕ່ ໜ້າຈະມາແຕ່ຊີພີພີ່ນ້ອງ. ເພິ່ນຊື້ກະຫຼ່ຳມາໃຫ້ໜຶ່ງຫົວ. ເຕີຍສຽບແລ້ວຫັ້ນດອກ ດອກໄຟກະ ເດ້ ນີ້ໄມ້ເຂົາສຽບ ມາສຽບຢູ່ໝ່ອງນີ້. ມີເມນູຫຍັງແດ່ໃບເຕີຍ ຮູ້ບໍ່? ໄມ່ຮູ້. ເພິ່ນບໍ່ໄດ້ຢູ່ເຮືອນບໍ່ມື້ນີ້? ຫາກັນມາແຕ່ສວນບໍ່? ໄປເສຍຫຍ້າບໍ່? ເສຍຫຍ້າ ຫາກັນມາ. ນ້ອງໃບເຕີຍໄປຫາເສຍຫຍ້າ ແລ້ວກໍມາພີ່ນ້ອງເອີຍ. ນ້ອງໃບເຕີຍກັບເພິ່ນກໍກັບໄປກັບມາເດີພີ່ນ້ອງເອີຍ. ນ້ອງໂບໄປສົ່ງ ນ້ອງໃບເຕີຍກະເສຍຫຍ້າຊ່ອຍແມ່ເດ້ເນາະ. ແມ່ກໍພັກວັນທິດ ມື້ນີ້ກໍພໍດີວ່າແມ່ສາວເບວກັບແມ່ໃບເຕີຍກໍເຮັດວຽກໝ່ອງດຽວກັນແຫຼະພີ່ນ້ອງເອີຍ ພັກມື້ດຽວກັນເລີຍ. ຕ່າງແຕ່ວ່າຢູ່ຄົນລະກະເນາະ. ມີເວລາເປັນມື້ດຽວກັນກະ ແຕ່ວ່າຮັກແລ້ວດອກມື້ດຽວກະ. ເສຍຫຍ້າເສຍໄປເທື່ອລະໜ້ອຍແຫຼະເນາະ. ສວນມັນກະກວ້າງ ກໍບໍ່ໃຫຍ່ປານໃດແຫຼະພີ່ນ້ອງເອີຍ ເສຍໄວ້. ແລ້ວແຕ່ສວນຕົວເອງ ຕົນນາໃຕ້ຢູ່ ຕົນເສືອກໍເສຍຫຍ້າ. ນ້ອງໂບລົງມືແລ້ວພີ່ນ້ອງ. ໄປສຽບຫັ້ນດອກກໍໄດ້. ໂດຍ ດຽວເອື້ອຍນຳໄປ. ກະຫຼ່ຳນີ້ເຮັດຫຍັງກິນນ້ອງໂບ? ກິນກັບຮອດດອກ. ກິນກັບຮອດດອກບໍ່? ອັນນີ້ກໍຂຸດເສົາແລ້ວບໍ່? ຂຸດຂຸມຕັ້ງເສົາແລ້ວບໍ່? ຂຸດແລ້ວ. ຂຸດແລ້ວເນາະ. ແລ້ວສາວເບວຊິພາ FC ໄປເບິ່ງເດີພີ່ນ້ອງເນາະ. ໃຫ້ນ້ອງໂບເຮັດກິນກ່ອນ. ແຕ່ຊິໄດ້ເບິ່ງຫຼືບໍ່? ເຮັດກິນກໍບໍ່ແມ່ນພາດໄດ້ 1 ຊົ່ວໂມງແລ້ວບໍ່ ເພື່ອຊິແລ້ວພີ່ນ້ອງເອີຍ. ບາບີເດ້ສະ ບາບີໄປໃສ? ບາບີໄປວຽກ. ໄປວຽກບໍ່? ກັບພໍ່ເພິ່ນ. ກັບພໍ່ເພິ່ນ ພໍ່ລີຮະ. ໂດຍ. ໂອ້ ໂອ້ຍ ກະຊາມຢູ່ໃສວະ? ກະຊາມແມ່ນຢູ່ກ້ອງບໍ່? ກົ້ມເບິ່ງດູ ພະທາດພະເທດອັນນີ້ ໝ່ອງໄວ້ເຄື່ອງກັນ ຈົນໄດ້ຊອກຫາພີ່ນ້ອງ. ເຫັນ ເພິ່ນໄດ້ຍິນວ່າບາບີຊິນອນນີ້ບໍ່? ຈັກເວົ້າຫຍອກຫຼືເວົ້າແທ້. ເວົ້າຫຍອກຢູ່ວ່າ ນອນກໍນອນຕູບແລ້ວພີ່ນ້ອງເອີຍ ບໍ່ມີໝ່ອງໃຫ້ນອນແລ້ວເດ້. ແມ່ນ ເປັນນອນຕູບທີ່ເຮົານັ່ງຫຼິ້ນນັ່ງລົມກັນນະເດ້. ຢ້ານວ່າບໍ່ທັນເນາະ. ມື້ອື່ນຕັ້ງເສົາຈັກໂມງນ້ອງໂອ? 6 ໂມງເຊົ້າພຸ້ນແຫຼະ. ເພິ່ນບອກ 6 ໂມງເຊົ້າບໍ່? ຕັ້ງແຕ່ເຊົ້າກໍແຮ່ງດີ ເຖົ້າສາວເບວວ່າພີ່ນ້ອງເອີຍ. ເພາະວ່າຢູ່ບ້ານນາງນ້ອຍຕອນນະຫາປະມານ 9 ໂມງພີ່ນ້ອງເອີຍ ບໍ່ໃຫ້ກາຍ 10 ໂມງຊະພີ່ນ້ອງເອີຍ. 9 ໂມງ 9 ນາທີບໍ່ ຕາມທີ່ສາວເບວຈື່ເດ້ພີ່ນ້ອງເອີຍ. ກໍແລ້ວແຕ່ບ້ານເພິ່ນຫັ້ນແຫຼະພີ່ນ້ອງເອີຍ ແຕ່ບ້ານສາວເບວນີ້ວ່າຕັ້ງ 6 ໂມງແຮ່ງເຊົ້າແຮ່ງດີ ເພິ່ນບອກວ່າ 6 ໂມງກໍສ່ຳວ່າຍັງພໍສັນເຂົ້າວ່າຊັ້ນໆເນາະ. ຍັງພໍອັນຫຍັງເກາະ ເອີ້ນແນວໃດເກາະນ້ອງໂບ? ສັນເຂົ້າ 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 ອັນຫຍັງເກາະ ບິນທະບາດ ວ່າງ່າຍກະຕາມນັ້ນແຫຼະພີ່ນ້ອງເອີຍ. ຖ້າເວົ້າຜິດພາດກໍຂໍໂທດຂໍອະໄພຫຼາຍເດີພີ່ນ້ອງເດີ. ກະຫຼ່ຳກະມາກິນກັບຮອດດອກ ສາວເບວເຫັນຢູ່ຮອດດອກແວບໆ ເບິ່ງກິນນີ້ ແຕ່ວ່າສາວເບວບໍ່ໄດ້ອັນນັ້ນຈີ່ໃສ່. ລ້າງ ລ້າງ ລ້າງສະອາດ. ມື້ນີ້ມີໃຜມາແດ່ສະນ້ອງໂບ? ເຂົ້າໄອ້ນິວ ໄອ້ບີມາ ເກົາຫຼີມາມື້ນີ້. ມາກັນເໝືອນເດີມພີ່ນ້ອງເອີຍ. ອ້າຍຍາວມາເອົາແລ້ວບໍ່ຕິບເຂົ້ານະ? ຍັງ ຍັງບໍ່? ມື້ເຊົ້ານີ້ເພິ່ນມາຢູ່. ແຕ່ລືມ. ແມ່ນ. ເອົາໄປປີ້ງຢູ່ນອກບໍ່ ຫຼືແນວໃດ? ປີ້ງຢູ່ນອກກໍໄດ້ລູກ ພາກັນປີ້ງ. ນີ້ອະ ຢູ່ໃນຕູ້ເຢັນ. ຫາຫຍັງ? ຫາອັນເດີ ຊີ້ນ. ເອົາມາປີ້ງຢູ່ບໍ່ນີ້? ປີ້ງຢູ່ພີ້ກໍໄດ້. ເຫັນບໍ່? ເປັນອະໄລອະ? ໃສ່ຊີ້ນຢູ່ເລີຍ. ອໍ ຊີ້ນກະດູກຂ້າງເນາະ. ສໍຣີ ສໍຣີ ລືມໆ. ໄປໆ ຢູ່ພີ້ແຫຼະ. ນີ້ເອົາອັນນີ້ໄປນຳ. ເອົາຫຍັງໃບເຕີຍ? ໄຂ່. ເອົາຄົນໆໄປ. ນ້ຳຕານ ເປັນນົວ ໄປໄດ້ ເພິ່ນຊິເຮັດຫຍັງ ຕຳໄປເຕັມກະບອກຢູ່ນະ. ເພິ່ນຕຳແຈ່ວຫຍັງເດ້. ຂະໜໍ່ຈະໄດ້ງ່າຍຫາເອົາພີ່ນ້ອງ. ຂະໜໍ່ນະບໍ່ມີ. ບັກເຜັດ ເອົາຫຍັງ? ບໍ່ ເອົາໄປໂລດນະນີ້. ເອົາຫຍັງ ເອົາຫຍັງອີກ? ເກືອນີ້ເອົາບໍ່? ມີຢູ່ສວນຜູ້ໃດເອີຍ? ໄປບໍ່? ໄປບໍ່? ໄປເອົາ ໄປຊະ ນ້ອງໂບເຮັດຖ້າເດີ ໄປເຍືອງແຟັດໃຫ້ລາວກ່ອນ. ໄມ່ໆ ນ້ອງໂບ ເອົາຫົວສີໄຄ ເຮັດຫຍັງຫົວສີໄຄ? ເຜົາປາ ປາເຜົາ. ເອົາມາໃຫ້ອ້າຍນິວ ມີດກ່ອນ. ເອົ້າ ດຽວເອົາລົງນີ້ ໄປໆ. ຈະປວດບີແຂ້ງຢູ່ບໍ່? ທຳມະດາ ປວດແຕ່ຕອນຂັບລົດ. ເພາະພັດປວດຕອນນີ້ ມາຮອດເຮືອນກໍຄືປົກກະຕິຢູ່ ແຕ່ກະປົງຫົວຄືຢາກຫຼັບ. ຄືກັນເດ້ ປົງຫົວຄືຢາກຫຼັບຄືກັນ ເປັນຫົວເພຍນັ້ນແຫຼະ. ແລ້ວ ໄປ ໄປ ຕັກໄປເດ້ ເນາະ. ໂອ້ຍ ບອກວ່າໃຫ້ຢູ່ເຮືອນ ເຮືອນ ເຫັນບໍ່? ເຫັນຄອມເມັນ FC ເພິ່ນວ່າ ອັນນີ້ກໍໃກ້ຊິແຕ່ງງານແລ້ວ ເພິ່ນບໍ່ໃຫ້ອອກເຮືອນວ່າ. ອັນນີ້ກໍເປັນແບບວ່າຄຳບູຮານນະພີ່ນ້ອງເອີຍ ແຕ່ກະສາວເບວກະເຊື່ອແດ່ ບໍ່ເຊື່ອແດ່ 50-50 ວ່າຊັ້ນຊະພີ່ນ້ອງເອີຍ. ໃກ້ຊິແຕ່ງງານ ຄືສົມມຸດວ່າເດືອນໜ້ານີ້ ແມ່ນ ສົມມຸດວ່າເຮົາຊິແຕ່ງເດືອນ 8 ເດືອນ 9 ນີ້ ເພິ່ນບໍ່ໃຫ້ອອກແທ້ນະ. ແມ່ນ. ອັນນີ້ເຮົາຍັງບໍ່ໄດ້ແຕ່ງ ມັນຍັງດົນຢູ່ ຍັງເປັນປີພຸ້ນ ຍັງບໍ່ຮູ້ຫຍັງເນາະ. ໂດຍ. ອັນນີ້ຫາກໍເດືອນ 8 ເພາະວ່າພັງເບິ່ງປີໜ້າພຸ້ນແຫຼະເນາະ. ໂດຍ. ບໍ່ຕົ້ນປີກໍທ້າຍກາງປີ ພັງເບິ່ງ. ໂດຍ. ກໍຮູ້ຢູ່ພີ່ນ້ອງເນາະວ່າອັນນັ້ນ ແຕ່ວ່າເຮົາກໍຍັງບໍ່ໄດ້ຊິແຕ່ງຊິຫຍັງເດ້. ໂດຍ. ບໍ່ ພາໄຊເປີດແຟດນີ້ ບໍ່ມີເດ້. ບໍ່ມີບໍ່? ໂທລະສັບ. ສາວເບວລືມເອົາໂຄມອີກ ຍ່າງມາຮອດສວນແລ້ວ. ເພິ່ນຖາມວ່າ ເພິ່ນ ແມ່ກໍບອກຢູ່ ເມັ້ນຢູ່ວ່າ ໂດຍ ກໍເພິ່ນເປັນຫ່ວງຫັ້ນແຫຼະ ກໍແມ່ນຄວາມເພິ່ນຫັ້ນແຫຼະ. ໂດຍ. ກໍພໍຮູ້ຢູ່ ເຈັບໂຕຍ້ອນນຳອີກ ເພິ່ນເອົາໄປໃຫ້ເດີນທາງ ແຕ່ວ່າເຮົາກໍ ມັນກໍຍັງບໍ່ໄດ້ຮອດງ່າຍເດ້ ຍັງເຫຼືອປະມານພຸ້ນແຫຼະ ເຮົາຍັງບໍ່ຮູ້ມື້ຊ້ຳວ່າຊິແຕ່ງຊິຫຍັງແນວໃດ. ໂອ້ຍ ປະຕູຕີສາວເບວ. ອັນນີ້ມັນຍັງຫຼາຍເດືອນຢູ່ວ່າຊັ້ນຊະ ຍັງເປັນເຄິ່ງປີ ເປັນປີພຸ້ນແຫຼະ. ຖືວ່າດົນຢູ່ຫັ້ນນະ ວ່າງ່າຍກໍ ບໍ່ດົນ ກໍນັ້ນແຫຼະພີ່ນ້ອງເອີຍ ໃຊ້ຊີວິດຢ່າປະໝາດກໍພໍ. ໂອ້ຍ ຄັນຊິຮອດອີ່ຫຼີປະມານ ເຫຼືອປະມານເດືອນໜຶ່ງ ກໍໄດ້ຍິນເພິ່ນເວົ້າ. ໂດຍ. ແຕ່ເພິ່ນຍັງບໍ່ໃຫ້ອອກ. ໂອ້ຍ ໂອ້ ໂອ້ ລະວັງເດີ. ໂອ້ຍ ສາວເບວວ່າຈະຊິລົບຍ່າງ ເຮົາປວດແຂ້ງຫັ້ນ. ເຈົ້າຈີ້ມເອົາເບິດຫົວຢູ່ບໍ່? ເອົາຫຼາຍບໍ່? ຈັ່ງວ່າ ເຜັດ. ກັບມາເຮືອນກໍມີແຮງອີກແບບໜຶ່ງພີ່ນ້ອງເອີຍ ມານອນເຮືອນເຈົ້າຂອງອົບອຸ່ນແດ່. ສະແດງວ່າມື້ຄືນນີ້ບໍ່ອຸ່ນ. ອຸ່ນຢູ່. ຈົນຮ້ອນເຮົາວ່າ. ແມ່ນ ແອປິດເອງພີ່ນ້ອງ ມື້ຄືນນີ້ພາກັນນອນຢູ່ແລ້ວ ຄິດວ່າບ່າວພາໄຊປິດແອພີ່ນ້ອງເອີຍ ສາວເບວແລ້ວກໍມືນຕາຂຶ້ນມາ ແອຄືປິດເອງ. ບ່າວພາໄຊກໍປົກກະຕິເນາະ ຖ້າວ່າຂີ້ຮ້ອນແດ່ຫັ້ນນະ ເພິ່ນຊິລຸກມາເປີດພີ່ນ້ອງ. ມື້ຄືນນີ້ກໍສາວເບວເຫັນບ່າວພາໄຊຫາບໍ່ຕຸ້ມຜ້າຫົ່ມພີ່ນ້ອງເອີຍ ອາດຈະ ເພິ່ນອາດຈະແບບວ່າ ອາກາດຊ່ຳນີ້ກໍໄດ້ແລ້ວວ່າ. ສາວເບວກໍຄິດວ່າບ່າວພາໄຊປິດແອ ບ່າວພາໄຊກໍ ໂອ້ ບ່າວພາໄຊກໍຄິດວ່າສາວເບວປິດແອພີ່ນ້ອງເອີຍ ມື້ຄືນແອປິດເອງ. ບໍ່ແມ່ນປິດເອງ ຈັກກໍບໍ່ຮູ້ຄືກັນ ບໍ່ ໂດຍ. ຈື່ແຕ່ວ່າຈັກແນວໃດ ຈື່ແຕ່ວ່າລຸກຂຶ້ນມາຮ້ອນ ຫົວເມື່ອຂຶ້ນມາ ຂ້ອຍຫາ ແຕ່ຊິເປີດແອ ເພາະວ່າເປີດໄດ້ກໍເປີດບໍ່ຕິດ ແລ້ວກໍຂີ້ຄ້ານລຸກແດ່ ນອນເລີຍ. ຂ້ອຍຫາເຫັນເຈົ້າບໍ່ຕຸ້ມຜ້າຫົ່ມ ຂ້ອຍລະຄິດວ່າເຈົ້າຫາຫຍັງເກາະ ໜາວບໍ່ ຫຼືແນວໃດ? ອາກາດມັນກໍບໍ່ໄດ້ຮ້ອນປານໃດເດ້. ອາກາດເຢັນນະ ກໍໜ້າຈະນອນໄດ້ແດ່ແລ້ວວະ ກໍເລີຍປິດບໍ່ວະ ຂ້ອຍກໍເລີຍບໍ່ໄດ້ປຸກເຈົ້າ ຂ້ອຍຫາຮ້ອນ ເພາະວ່າຂ້ອຍຕຸ້ມຜ້າຫົ່ມ ແຕ່ກໍບໍ່ລຸກມາເປີດແອອີກເດ້ ສະເບວກໍຫຼັບເລີຍ. ຖ້າຂ້ອຍແດ່ ຂ້ອຍຢ້ານເດ້ ໃກ້ເຮືອນຕົວເອງຢູ່ ແຕ່ກໍຢ້ານເດ້. ໂຕ ຄືຮ້ອງແທ້ຄັກແທ້. ຫຍອກຜູ້ສາວບໍ? ແມ່ນ. ເດ້ພີ່ນ້ອງ ຮຽບຮ້ອຍ ແກ່ເສົາມາໄວ້ຕັ້ງມື້ອື່ນພີ່ນ້ອງເອີຍ. ເອົາໄວ້ມື້ອື່ນແຕ່ຕັ້ງເລີຍເດ້ນີ້ເນາະ. ແມ່ນ ມື້ອື່ນຕັ້ງເລີຍພີ່ນ້ອງ. 6 ໂມງເຊົ້າ ຖາມນ້ອງໂບແລ້ວພີ່ນ້ອງເອີຍ. 6 ໂມງເຊົ້າ ຊິມາທັນຢູ່ບໍ່ເນາະ? ທາງເບິ່ງ ຄັນຕື່ນທັນກໍ ໂອ້ ພໍ່ລີມາແລ້ວ. ຕື່ນທັນກໍມາ. ພໍ່ລີກັບລູກລາວມາແລ້ວ. ໂອ້ຍ ລົດຢ້ານຕົກອີກເດ້. ອຶບ ຕະລຸມລົງ. ອຶບ ຄັນຕົກນີ້ ໂອ້ຍ ປີ້ນ. ແມ່ນບໍ່? ບໍ່ປີ້ນກາງ ອັນງ່ຽງຂ້າງໜ້ອຍໜຶ່ງ. ໄປ ໄປ ລ້າງແລ້ວ ຍັງ ເອົາ ເດີ ຈະໃຫ້ລາວລ້າງຍັງໄງ? ລາວລືມວ່າມີນ້ຳທາງອອກຢູ່. ນີ້ ລ້າງນີ້ກໍໄດ້. ດຽວນີ້ໄມ່ຕ້ອງລ້າງ. ບໍ່ໄດ້ເດ້ ເຮົາກິນເລີຍ ເຮົາຕ້ອງລ້າງນະ ໄມ່ລ້າງເຮົາຈະປ່ວຍເອົາ. ຈັກມົດຈັກຍຸງພີ່ນ້ອງເອີຍ ກັດຂາສະເວວລາຍເບິດເລີຍ. ອອກມາແລ້ວສະເວວກໍລືມເບິ່ງແຂນສອກ ແມ່ນເນົ່າເບິດບໍ່ຈັກ. ລົງມາແຮງໆ. ແຮງບໍ່ແຮງກໍຈົນທັບຫັກຕິ. ຍັງວ່າລະ ໄຄແຕ່ຫົວຂ້ອຍບໍ່ແຕກ ຫົວຂ້ອຍແຕກນະ ໂອ້ຍ ທິບລົ້ມ. ຫົວແຕກກໍຫຍິບ. ຈະບໍ່ຫ່ວງໃຜບໍ່? ເອົ້າ ຫ່ວງແລ້ວຈະໃຫ້ຫຍິບ. ແມ່ນບໍ່? ຄັນຫົວແຕກຂ້ອຍປ້າຍມັນເລືອດໄຫຼໃຫ້. ຕາຍເລີຍບໍ່? ໄດ້ຄົນໃໝ່ເລີຍເນາະ. ຫົວແຕກກໍຫຍິບ. ໂອເຄ ເຊື່ອເຈົ້າແລ້ວ ຫົວແຕກຫຍິບ. ໄປ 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 ບາດ ພະລາດກໍ ພະລາດບໍ່ນິວເອີຍ. ໂອ້ຍ ເບິ່ງຄັກແນ່ແລ້ວໄດ້ວ່າຄິດໃນໃຈ ຢ້ານມັນພະລາດວ່າ. ໂດຍ. ເອົາຊິງ ຊອຍເລີຍ ເອົາຄຽງໃຫ້ລາວນີ້. ຊອຍນ້ອງໃບເຕີຍ. ຂ້ອຍກໍຄ່ອຍໆລົງໄດ້ ບັດແລ້ວລົງແອບລົງໂລດ. ນ້ອງໃບເຕີຍມີ ບໍ່ເຊື່ອດອກ ຂ້ອຍນະເບິ່ງແຕ່ໂທລະສັບ. ຖ້າຂ້ອຍແລ່ນຫົວຂ້ອຍນອກພື້ນແລ້ວໃດ໋. ໃຄແຕ່ຂ້ອຍອັນຄຶງຫົວຕົວເອງໄວ້ຊັ້ນລະ ໂອ້ຍ ທິບລົ້ມ ພາກັນໄປໂຮງໝໍ. ໂອ້ ບ່າວນິວລົງມືເອງເລີຍເນາະນີ້ ຮອມນີ້. ໂດຍ. ຊອຍແບບໃດ? ໂອ້ ກໍຊອຍແບບຊອຍເຮີ້ຍ ເນາະ ມີແຕ່ຢາກຂຶ້ນສຽງເຫັນວ່າກະ ຮ້າຍກັນແລ້ວພີ່ນ້ອງ. ໂອ້ ອ້າວ ນິວ ຍອມຂ້ອຍ ນິວເຕີຍໃສ່ກັນ ເຕີຍໃສ່ແລ້ວ ແລ້ວຄັນຢູ່ນຳກັນນີ້ ພາພື້ງພີ່ນ້ອງເອີຍເນາະ. ເນື້ອໝູ ໃສ່ແລ້ວແນ່ ເອົານີ້ເອົາ ເອົາ ເອົາກະຖາມເດ້ວ່າຊອຍແບບໃດ ກະຖາມຂ້ອຍຫັ້ນນະ ບໍ່ຢາກເວົ້າດັງ. ອາກາດເນາະ ໝູ່ຍັງຄຸຍກັບສາວເບວຢູ່ກະ. ຈັກໜ້ອຍຊອຍບໍ່ໄດ້ແກະ ໂອ້ ຊອຍນັ້ນນະ ຊອຍນັ້ນນີ້ອີກຫັ້ນ. ເຊັດ ມັນຈະບໍ່ແພ້ລາວບໍ່ຈັກນະ ບ່າວນິວ. ຍອມ ຍອມ ແນ່. ອັນຫຍັງເກາະ ສຽງດັງກັບສຽງດັງຍັງກັນພີ່ນ້ອງເອີຍ. ດັງ ດັງພໍທົນ. ແມ່ເຖົ້າເອົາຜ້າແພມາໃຫ້ ພໍເລີຍ. ເອົາຕອນນ້ອຍບໍ່? ຂອບໃຈ ຂອບໃຈ. ນີ້ກໍບໍ່ໄດ້ຍອມໃຜງ່າຍໆເດ້. ຖຽງໄປນັ້ນກິນ ໃບເຕີຍກໍບໍ່ຍອມອີກ. ມີແຕ່ຜູ້ຄັກໆ ພີ່ນ້ອງເອີຍ. ເຕີຍກໍບໍ່ໄດ້ຍອມໃຜງ່າຍ ໆ. ເຮັດໃບເຕີຍ. ເອົາ ຢ່າຕີກັນກໍພໍເດີ. ບໍ່ຕີດອກ ຂາໂລດ. ໂອ້ ໂອ້ໂທ້ ໂອ້ຍ ໂອ້ຍ ໂຕເຈົ້າຄືບໍ່ເອີ້ນອ້າຍ? ບໍ່ ຫາອ້າຍບີມາກໍໄດ້. ອ້າຍບີນີ້ເດ້ຊະ. ອັນນີ້ກໍບີຄືກັນ. ຂີ້ຄ້ານບີ. ໂອ້ ເວົ້າຄັກໄດ໋ ເຄີຍກົກເລີຍ ເຮັດແບບນັ້ນແໝ. ຕັ້ງໃສ່ຕັ້ງ ນີ້ຕັ້ງໝ່ອງເກົ່ານີ້ເຮີ້ຍ. ນີ້ເຫັນບໍ່ ທາງລຸ່ມເອົາ ໄມ້ສານເດ້ ເຫັນບໍ່ເບວ? ບໍ່ຊອຍໄດ້ລະກະ ບໍ່ຊອຍມັນກະຢາກ. ເອົາ ເອົາຊອຍແລ້ວໄປເອົາມາຝາກບໍ່ໃສ່ໄດ້ ມັນບໍ່ແຊບນະ. ຜິດກັນລະ. ໃສ່ ມັນຫອມ ໃສ່ໂລດ ໃສ່ໂລດ ຜິດກັນ. ໂອ້ຍ ນີ້ ຕີກັນລະ. ຕົວນັ້ນແຫຼະ. ນ້ອງຈັກເນາະ ໃສ່ໂລດ. ຄັກອີ່ຫຼີມວຍຄູ່ນີ້ເນາະ. ຖອກໃສ່ ຖອກໃສ່. ຫາກໍເຫັນຄັ້ງແລກເດ້ມວຍຄູ່ນີ້. ໂອ້ຍ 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 ຕີກັນລະເນາະ. ໂອເຄ ໂອເຄ ໂອເຄ. ຫຍອງເລີຍ. ຫຍອງເລີຍ. ເຫັນບໍ່ຫາ ເຫັນບໍ່ຫາພີ່ນ້ອງ ບັດຊອຍໄດ້ແບບ ໂອ້ ບໍ່ໃສ່ກໍຢ່າ ບໍ່ໃສ່ກໍຢ່າ ເນາະ ຄືຂ້ອຍບອກບໍ່ໃຫ້ເອົາມາຕັ້ງແຕ່ເຫິງເນາະພີ່ນ້ອງ. ບອກພັດໄຊບໍ່ໃຫ້ເອົາມາແຕ່ເຫິງ ລາວຍັງໄປເອົາມາ. ແຕ່ຍັງແທ້ເນາະ ບ່າວພັດໄຊ ຍັງໃນມື ທາງນັ້ນກໍຍັງບໍ່ໄດ້ເຂົ້າມາຢູ່ພີ່ນ້ອງເອີຍ. ໄປພີ່ນ້ອງເອີຍ ໄປເບິ່ງແມ່ສາວເບວກ່ອນ ເປັນຈັ່ງໃດ ຮອດຈັ່ງໃດ ຮອດໃສແລ້ວ. ຮອດຊິໄດ້ລະແມ່? ຖາມຊື່ໆດອກ ເຮົາບໍ່ໄດ້ຮ້າຍເດ້. ໜ້ອຍກ່ອນບໍ່ ຫຼືແນວໃດ? ກິນເຂົ້າເລີຍບໍ່? ອັນນັ້ນເດີ ອີ່ຫຍັງ ຮົ່ວບໍ່ ຫຼືແນວໃດ ຫຼືນ້ຳ? ເອີ ຊານນ້ຳ ນ້ຳນີ້ມັນຮົ່ວ. ເອີ ຕົກໃຈເບິ່ງວ່າໝໍ້ຮົ່ວ. ໂອ້ ຕາກິນແທ້. ເອີ ກະຈະກິນຈືດແທ້. ສີຄືຈືດໆນີ້. ສີມັນກໍໄດ້ນີ້ແຫຼະເນາະ. ຄືບໍ່ໃສ່ອີກຈັ່ງ? ບໍ່ ເພາະວ່າຂ້ອຍບໍ່ມັກເຄັມ. ເອີ ຂອງອີ່ແມ່ບໍ່? ຂ້ອຍບໍ່ມັກເຄັມ. ແມ່ສາວເບວບໍ່ກິນເຄັມເລີຍພີ່ນ້ອງ. ຂອງກິນແບບ ໂອ້ຍ ບໍ່ຢາກເວົ້າເລີຍ. ແຕ່ກໍສຸຂະພາບວ່າແຫຼະພີ່ນ້ອງ ກິນຈືດຫຼາຍກໍດີຄືກັນ. ເຄັມລະບໍ່ກິນເລີຍ. ແມ່ສາວເບວກິນຈືດເກືອບຄູ່ຄົນພີ່ນ້ອງເອີຍ. ເອີ ໄກ່ເດ້ ລືມອຸ່ນໄກ່ ໝົດຂຶ້ນລະບໍ່? ຊື້ມາ. ບໍ່ວີຊື້ມາ ຕັ້ງແຕ່ຕອນໃດນີ້? ຈັກໂມງ? ເອີ ຊື້ມາ. ເອີ ເອົາອຸ່ນ ເອົາຕູ້ເຢັນໄວ້. ຮະ? ປາໝໍໃຫ້ເດ້. ປາໝໍ ຕົວໃຫຍ່ບໍ່ ຕົວນ້ອຍ? ໂອ້ ໃຫຍ່ໆ. ເອົາໂຕເທິງໆຫັ້ນເດ້. ປີ້ງບໍ່ມີ. ໄຟບໍ່ຕິດຊ້ຳບໍ່ນະ? ໄປອຸ່ນໝ່ອງອັນນະຜູ້ ເອີ ເຫຼັກປີ້ງ ເຫຼັກປີ້ງ. ໄປອຸ່ນປີ້ງໄກ່ກ່ອນພີ່ນ້ອງເອີຍ. ເອີ ແຕ່ລະວັງເດີ ເຮັດປີ້ງໄກ່ແລ້ວເຫຍ. ໃສ ໂອ້ ບ່າວນິວອຸ່ນແລ້ວເນາະ. ເອີ ບ່າວນິວປີ້ງແລ້ວເນາະ ຊິເອົາໄກ່ມາອຸ່ນ. ປີ້ງໄກ່ອີກບາດນີ້. ແມ່ນ ຊິເອົາມາອຸ່ນຫັ້ນນະ. ຊີ້ນກັບຊີ້ນຕຳກັນ. ຂ້ອຍວ່າຫຼາຍນີ້. ໂອ້ ບ່າວນິວກໍຈັດໜັກຈັດເຕັມພີ່ນ້ອງ ເອືອບເອງອີກພີ່ນ້ອງເອີຍ. ໂທຫາລະບໍ່ ອາຍາວ? ເຮັດອະໄລນີ້? ໃສນະ ຄືຫອບເຄື່ອງອະຈັ່ງຊັ້ນ. ແທ້ບໍ່ອີ່ນະ? ບ່າວນິວຈະບັງຂ້ອຍເຮັດຫຍັງ? ເອີ ຍ່າງໄປດູນ້ອງໂບ ໄປຂາຍປີ້ງໄກ່ລາວໄປ ໄປຂາຍປີ້ງໄກ່ລາວໄປ. ຂາຍຍອດ 20,000. ອໍ ປີ້ງໄກ່ເດີ ປີ້ງໄກ່ຂ້ອຍນີ້. ອີຫຍັງນະ? ຍັງຢູ່ບໍ່? ຂໍປ້າຂໍລຸງກ່ອນ ປ້າລຸງກໍມາແລ້ວເດ້. ເອີ ອີຫຍັງນະ ຈະຫອບຫຍັງມານະ? ຈະມາຂາຍໃຫ້ຂ້ອຍບໍ່? ຈະມາຂາຍໃຫ້ຂ້ອຍບໍ່? ຊິມາຂໍນອນນີ້ແຫຼະ ຈັກຄືນໜຶ່ງ. ຂໍນອນ? ບໍ່ຄືດອກ. ເອີ ໃສມີຫຍັງແດ່ນະ ເອົາມານະ? 20,000 ເດ້. ໂອ້ ເຕັນນີ້. ມີເຕັນແລ້ວກໍມີຫຍັງ? ຜ້າຫົ່ມນີ້. ນອນຢູ່ໃສ? ເອີ ຊິໃຫ້ນອນຢູ່ໃສລະ? ນອນນີ້ ໃນເຮືອນບໍ່ໄດ້. ໃນເຮືອນບໍ່? ຂະໜາດໃນເຮືອນລຸງກໍຍັງບໍ່ໄດ້ເຂົ້າເດ້ນະ. ເອີ ເອີ ແມ່ນໃດ໋. ຫ້ອງບໍ່? ໂອ້ຍ ເປັນໄປໄດ້ໃນຫ້ອງຍັງດີແລ້ວ. ໃສ່ບ່າວປະໄຊເດ້ ຊິນອນເປັນໝູ່ລາວບໍ່? ລຸງຫາໃນຖານະລຸງ. ເພື່ອຢູ່ບໍ່ເລີຍ? ກໍໄດ້ຢູ່ ມັນໄດ້ຢູ່. ເພິ່ນນອນແທ້ເດ້. ຈິງຈັງເລີຍບໍ່ນີ້ຫະ? ຈິງຈັງ. ເອົາ ຊິຖືມາບໍ່? ຢ້ານບໍ່ທັນຍົກເສົາ. ບໍ່ແມ່ນຄອນເທັນໃດນີ້ນະ. ໂດຍ ນອນແທ້ໃດ. ໂດຍ ໂດຍ. ໃຫ້ໄປ ຟັງແທ້ ນອນແທ້. ພໍ່ບໍ່ຊິນອນເປັນໝູ່ໃດ? ກໍຊິຊວນເຈົ້າໄດ້ນອນ. ພໍ່ມານອນ ນອນນຳກັນບໍ່? ຄູ່ເຂີຍຊຸມເຈົ້າແຫຼະ. ເອີ ກາງໄປເທົ່ານີ້ແຫຼະ ບໍ່ຢ້ານດອກ ຂ້ອຍມີເຕັນຢູ່ແລ້ວ. ອ່ະ ປະຂ້ອຍເດ້. ບໍ່ນອນ ມັນເຕັນໃຫຍ່. ກອດກັນ ກອດກັນ. ມັນເຕັນໃຫຍ່. ກອດກັນ. ບໍ່ ກອດກັນ. ໄດ້ເອົາ ສຽວ ຢ່າເວົ້າຈັ່ງຊັ້ນແມ່. ໂດຍ. ແມ່ເຖົ້າຈົນຖາມພີ່ນ້ອງ. ຖາມແມ່ເຖົ້າກ່ອນ. ເອົາ ເຮັດແນວດຽວ ເຮັດແນວໃດ ເຮັດແນວໃດ. ມານອນບໍ່? ແມ່ນ ຊິມານອນກຽມຍອດ 20,000. ໂອ້ຍ ພີ່ນ້ອງເອີຍ ເອົາ ເອົາ ມານອນດີໆເນາະ. ລຸງນີ້ກ້ານອນບໍ່? ຈັ່ງວ່າເດີ ບາດຄິດຍາກເລີຍ. ເຄີຍຫຼ້າເຮັດແລ້ວພີ່ນ້ອງເອີຍ. ບໍ່ ບີຊິຢັນຕື່ນ ບອກວ່າມັນໄກແທ້ລະເນາະ. ເອີ ຕື່ນມາແລ່ນລົດ 10 ນາທີ ຮອດ 10 ນາທີນະ. ເອົາ ເອົາ ຈັ່ງໃດກໍຈຶ່ງວ່າກັນອີກພີ່ນ້ອງເອີຍ. ສຳລັບຄລິບນີ້ກໍ ຕິດຕາມເບິ່ງ ແມ່ນເນາະ ສຳລັບຄລິບນີ້ສາວເບວກໍຈະໄດ້ຂໍຈົບຄລິບ ປິດຄລິບໄວ້ພຽງເທົ່ານີ້ເດີພີ່ນ້ອງເນາະ. ກໍຄືສາວເບວຮອດເຮືອນເປັນທີ່ປອດໄພແລ້ວເດີພີ່ນ້ອງເນາະ ກັບບ່າວພັດໄຊພີ່ນ້ອງເອີຍ. ບໍ່ມີຫຍັງເຈັບຫຼາຍ ມີແຕ່ເຈັບແຕ່ຄຸນກອງ ຢູ່ໝ່ອງຄຸນກອງແລງແຫຼະພີ່ນ້ອງເອີຍ. ໄປ ສະບາຍດີເດີບ່າວພັດໄຊເດີ. ເນຍ.